ນັ່ງທ້ອງ ຂະໜາດບໍ່ທັນໄດ້ກິນເຂົ້າເດີນີ້ພີ່ນ້ອງ. ທັກທາຍສະບາຍດີເດີຈ້າພີ່ນ້ອງ ທັກທາຍສະບາຍດີພີ່ນ້ອງເບິດທຸກຄົນຄືເກົ່າເດີພີ່ນ້ອງ. ນ້ຳມັນແຕກ ຫາກໍລຸກໄດ້ພີ່ນ້ອງເອີຍ ໄປດຳນາເຈັບ ລຸກບໍ່ໄດ້ ເຈັບປວດແຂ້ງຂາພີ່ນ້ອງ. ຫາກະໄຄແດ່ມື້ນີ້ ກິນຢາຫາກະໄຄແດ່ພີ່ນ້ອງເອີຍ. ເຮັດຢູ່ເຮັດກິນຄືເກົ່າພີ່ນ້ອງ ບໍ່ໄດ້ໄປໃສດອກ ດຳນາກໍຄືຊິບໍ່ໄດ້ໄປດອກ ແຮງເຈັບ ໄປບໍ່ໄດ້. ເອື້ອຍກໍດຳນາຜູ້ດຽວ ກໍບໍ່ໄດ້ໄປຊ່ອຍພີ່ນ້ອງ ມັນເຈັບຢູ່. ໄປບໍ່ໄດ້ ປວດແຂ້ງປວດຂາ ໄປດຳນາ. ມາໃສ່ກັນ ມື້ນີ້ຊິມາທອດເນື້ອແຫ້ງກັນຈ້າພີ່ນ້ອງ ເຮັດເນື້ອແຫ້ງໄວ້ ເຮົາກໍຊິມາທອດເອົາ. ນ້ອງພອນມັກທອດພີ່ນ້ອງ ລູກຊາຍມັກກິນ ມັກກິນທອດ. ຄັນໝູກໍມີ ແຕ່ມາທອດ ທອດໃຫ້ນ້ຳມັນມັນອອກເບິດຫັ້ນເດ້ພີ່ນ້ອງ ໃຫ້ມັນແຫ້ງ ໃຫ້ມັນແຫ້ງ ແລ້ວກໍເອົາມາກິນ. ລູກຊາຍລະມັກຈັ່ງຊັ້ນ ນ້ອງພອນລະມັກກິນທອດກິນຈີນແຫຼະ ສົມມາເປັນກັບໂຕພີ່ນ້ອງ. ທອດເນື້ອແຫ້ງຕຳໝາກຖົ່ວເນາະພີ່ນ້ອງ ຍາມນີ້ ຍາມໄຮ່ຍາມນາເດ້ພີ່ນ້ອງ. ຊິໄປຫາເຫັດກໍໄປບໍ່ໄດ້ ເຈັບຂາພີ່ນ້ອງເອີຍ. ນຶກວ່າເປັນນ້ຳອ້ວນແຮງນະ ເປັນນ້ຳອ້ວນແລ້ວເຈັບແຂ້ງເຈັບຂາບໍ່ ຫຼືຈັ່ງໃດ. ແບບດຳນາແລ້ວເຮົາໄປຄຶງກົ້ມເດ້ພີ່ນ້ອງ ນ້ອງມາຍກໍດຳນາ ນ້ອງມາຍເຖົ້າຈັ່ງຊີ້ ເຖົ້າຂາຈັ່ງຊີ້ ຜ່ານໄປແຕ່ມື້ໜຶ່ງລຸກບໍ່ໄດ້ພີ່ນ້ອງເອີຍ. ຈົນໄດ້ກິນຢາ ອົດບໍ່ຢາກກິນຢາ ອົດບໍ່ໄດ້ພີ່ນ້ອງ ມັນເຈັບແຮງ. ກິນຢາຫາກະລຸກໄດ້ໄຄແດ່ ເຈັບຢູ່ ແຕ່ວ່າມັນກະບໍ່ເຖິງຂະໜາດວ່າຈົນໄປບໍ່ໄດ້ຫັ້ນເດ້ພີ່ນ້ອງ ມັນກະຊິຄາຍໆແດ່ຫັ້ນເດ້. ນ້ອງມາຍບໍ່ໄດ້ດຳນາຈັກເທື່ອ ມັນໂລດບໍ່ລື່ນຫັ້ນເດ້ພີ່ນ້ອງ ມັນໂລດເຈັບ. ທອດເນື້ອແຫ້ງພີ່ນ້ອງຈ້າ. ເອື້ອຍກໍຍັງບໍ່ໄດ້ແລ້ວເດີພີ່ນ້ອງ ຍັງປະມານສອງມື້ພຸ້ນຈ້ະ ແຕ່ວ່ານ້ອງມາຍໄປບໍ່ໄດ້ ໄປຊ່ອຍບໍ່ໄດ້ພີ່ນ້ອງ ໃຫ້ເພິ່ນດຳ ນ້ອງມາຍໄປບໍ່ໄດ້ ເຈັບ. ຝົນກໍຕົກຢູ່ຕະຫຼອດ ບໍ່ຕົກຄົງໄຄມື້ນີ້ ມັນແຫ້ງແຫຼະ. ທາງໄປກໍຍາກນັ້ນ ທາງແດງເນາະພີ່ນ້ອງ ທາງໄປມະນາວ ຕົມກໍຕົມ. ຊິໄດ້ລົດຫຸ່ນເລີຍແຫຼະພີ່ນ້ອງເອີຍ ເຈັບປວດແຮງບໍ່ໄຫວ. ຄັນເຮົາອ້ວນເຮັດຫຍັງໜ້ອຍໜຶ່ງກໍເມື່ອຍເຈັບປວດພີ່ນ້ອງ ແຂ້ງຂາກໍບວມເດ້ ໄປຈຶ່ງດຳນາຍັງແຂ້ງຂາຍັງບວມເບິດ. ເອົາມາເຮັດກໍໄດ້ ຫາຍັງໄປຊ່ອຍເອື້ອຍຊື່ໆ ໄປຊ່ອຍແລ້ວກໍຕີນກໍບໍ່ໄດ້ ລຸກກໍບໍ່ໄດ້ພີ່ນ້ອງ. ເຮັດຢູ່ວຽກງານ ແຕ່ວ່າເຮັດມາກໍມັນເຈັບມັນປວດພີ່ນ້ອງ. ວ້າວ ເຫຼືອງ ເປັນຕາແຊບ ຫອມພີ່ນ້ອງ. ນີ້ຊິເປັນເນື້ອຂາລາຍເນາະ ຂາລາຍ ຂາລາຍມັນກິນມັນຊິຄ່ອຍ ຄືບໍ່ຍາກເນາະ. ລາຄາເຫັດປວກກັບເຫັດລະໂງກນະແພງກວ່າຮອດເນື້ອພີ່ນ້ອງ. ນ້ອງມາຍກໍເລີຍເລືອກຊື້ເນື້ອດີກວ່າ ນ້ອງມາຍບໍ່ຊື້ເຫັດພີ່ນ້ອງເນາະ. ເຫັດລະໂງກນະໂລລະ ແທ້ໂລລະ 180,000 ພີ່ນ້ອງ ມາໄລ່ເປັນເງິນໄທກໍຕົກຢູ່ 300 ເລີຍພີ່ນ້ອງເອີຍ. ບັດເນື້ອພັດມາໄລ່ເປັນເງິນໄທກະຢ່າງແພງກະກິໂລໜຶ່ງມີແຕ່ອັນ 240-50 ບາດພີ່ນ້ອງ ເນື້ອນະ. ບັດເຫັດພັດແນວບໍ່ມີເລືອດມີຢາງ ກິນກໍບໍ່ມີເຫື່ອມີແຮງເນາະພີ່ນ້ອງ. ນ້ອງມາຍບໍ່ເລືອກຊື້ພີ່ນ້ອງ ນ້ອງມາຍຊື້ເນື້ອມາຕາກດີກວ່າ ຊື້ເນື້ອມາຕາກເຮັດແຫ້ງໄວ້ໃຫ້ລູກຊາຍກິນດີກວ່າພີ່ນ້ອງເອີຍ ເພາະວ່າລູກຊາຍລາວມັກກິນ. ເຫັດຮອນລາວບໍ່ກິນດອກພີ່ນ້ອງ ລາວບໍ່ເອົາເຂົ້າປາກເລີຍນ້ອງພອນ ລາວບໍ່ກິນ. ຜູ້ລາງຄົນນັ້ນຊື້ເຫັດ ເຫັດປວກກະແພງພີ່ນ້ອງ ເຫັດປວກກະໂລລະ 300,000 ກະມີ 350,000 ມາຕົກເປັນເງິນບາດເງິນໄທກະ 350,000 ກະ 500 ປາຍເລີຍພີ່ນ້ອງ. ໂອ້ຍ ຂ້ອຍຊື້ບໍ່ໄດ້ດອກ ຊື້ບໍ່ລົງພີ່ນ້ອງເອີຍ. ຄັນເຫັດນະ ນ້ອງມາຍຊື້ບໍ່ໄດ້ອີ່ຫຼີ ແພງເກີນ. ເອົາມາກິນມັນກະຊິແຊບຊິນົວປານໃດເນາະພີ່ນ້ອງ ເຮົາໄປຫາເອົາກະພໍໄດ້ກິນຢູ່ຫັ້ນນະ. ນ້ອງມາຍກໍເລີຍບໍ່ເລືອກຊື້ພີ່ນ້ອງ ບໍ່ຊື້ ແນວຫາບໍ່ໄດ້ນ້ອງມາຍຈັ່ງຊື້ພີ່ນ້ອງ. ຄັນແນວຫາໄດ້ນະນ້ອງມາຍບໍ່ຊື້ ເຫັດຫຍັງກໍຕາມບໍ່ຊື້ພີ່ນ້ອງ. ແຖວບ້ານເຮົານີ້ກະຫາກິນເອງກະພໍໄດ້ກິນຢູ່ເດ້ພີ່ນ້ອງ. ເຮົາກໍຊິໄປເລືອກຊື້ ເຮົາຊື້ເອົາເນື້ອດີກວ່າພີ່ນ້ອງ. ຄັນຊື້ເນື້ອໝູແຮງໄດ້ຫຼາຍເດ້ພີ່ນ້ອງ ເພາະວ່າເນື້ອໝູນະມັນຖືກ ໂລລະ 120 ບາດພີ່ນ້ອງເອີຍ 120 ບາດ. ຄັນໝູນີ້ມັນຖືກ ເນື້ອງົວນີ້ມັນກໍຊິແພງກວ່າ ໂລລະ 200 ປາຍພີ່ນ້ອງ ໂລລະແສນປາຍເດ້ ຕົກເປັນເງິນໄທກໍ 200 ປາຍ. ຊິໄປຊື້ເຫັດແນວບໍ່ມີເຫື່ອມີແຮງເນາະພີ່ນ້ອງ ມາກິນກະຜິດກະເພາະໜໍ່ໄມ້ນະ. ຄັນໄປຫາເອງນະໄປພີ່ນ້ອງເອີຍ ເພາະວ່າມ່ວນ ມັກໄປ ມັກຫາ ຫາມາກໍໃຫ້ປ້າໃຫ້ລຸງໃຫ້ພໍ່ໃຫ້ແມ່ກິນ ຜູ້ເຖົ້າຜູ້ເຂົາເຈົ້າກິນ. ໜໍ່ໄມ້ກິນກໍກິນໄດ້ດັງຂາດເຫັດນະພີ່ນ້ອງ. ເຮົາກໍເລືອກຊື້ເນື້ອພີ້ແລ້ວດີກວ່າເນາະພີ່ນ້ອງ. ແຕ່ວ່າເຫັດປວກກະໂລລະ 3-4 ແສນ ກໍບໍ່ຊື້ແລ້ວເວີຍ. ນີ້ ຕອນນີ້ສຸກແລ້ວລຽບຮ້ອຍຈ້າພີ່ນ້ອງ. ມາເດີ ມາກິນນຳນ້ອງມາຍ ມາກິນທອດເນື້ອແຫ້ງກັບນ້ອງມາຍເດີ. ແຫ້ງກັບບໍ່ແຫ້ງຫຼາຍເດ້ພີ່ນ້ອງ. ເຮົາຕາກແຕ່ສ່ຳວ່າ ເຮົາຍ່າງໃສ່ໄຟສ່ຳວ່າມັນແດດດຽວດີເດ້ພີ່ນ້ອງ. ພໍດີມັນອ່ອນ ມັນນຸ້ມ. ຄັນເຮົາຊິໄປຕາກແຫ້ງຫຼາຍກໍບໍ່ແຊບ ມັນຊິເປັນກອບເປັນແຫ້ງໂພດກໍບໍ່ແຊບພີ່ນ້ອງເອີຍ. ອັນນີ້ນະພໍດີແບບ ພໍດີກິນແບບເນື້ອແດດດຽວສອງແດດຈັ່ງຊີ້ນະ ມັນພໍດີກິນເລີຍພີ່ນ້ອງເອີຍ. ໂອເຄເດີຈ້າພີ່ນ້ອງ ມາຮອດນີ້ນ້ອງມາຍຂໍຈົບຄລິບໄປສາກ່ອນເດີ ຖ້າພໍ້ກັນໃໝ່ຄລິບໜ້າ ເຊັ່ນເກົ່າເຊັ່ນເຄີຍເດີຈ້າພີ່ນ້ອງ ສະບາຍດີເດີຈ້າ.